ມື້ນີ້ຂ້ອຍຈະພາມາເບິ່ງຂັນໝາກເບັງທີ່ເຮົາເຮັດດ້ວຍຕົວເອງ ບໍ່ໄດ້ຈ້າງໃຜ ເພາະວ່າອັນນີ້ຂ້ອຍຕັ້ງໃຈເຮັດສອງມື້ສອງຄືນພຸ້ນໃດ໋. ນີ້ບໍ່ແມ່ນທຳມະດາເດ້ ເຊື່ອຊິໄດ້. ສ່ວນມື້ທີໜຶ່ງແມ່ນຈະຈີກຕອງ ແລ້ວກະເຮັດນິ້ວມືຕອງໄວ້ຈັ່ງຊີ້ຊີ້ນະ ເຮັດເປັນນິ້ວມືປະໄວ້ ລວມທັງໝົດ 380 ອັນ. ແລະແລ້ວຂ້ອຍກະໄດ້ເຮັດນິ້ວມືຈັ່ງຊີ້ ປະກອບຫາງໄວ້ຈັ່ງຊີ້ ຈັ່ງຊີ້ກະເຮັດຢູ່ 24 ອັນພຸ້ນໃດ໋. ມີຂັນໝາກເບັງຢູ່ສອງອັນເນາະ ຈະມີກິ່ງໜຶ່ງຈະເຮັດຢູ່ 12 ອັນ ເພາະວ່າມັນມີຢູ່ສອງກິ່ງກະເປັນ 24 ມາລວມໃສ່ນິ້ວມືກະປະມານ 300 ປາຍພຸ້ນນະ. ຄືຂັນໝາກເບັງທີ່ຂ້ອຍຈະເຮັດ ແມ່ນຂ້ອຍຈະເຮັດຢູ່ສາມຊັ້ນເນາະ ເພາະວ່າຊັ້ນທີໜຶ່ງຈະເຮັດຢູ່ 13 ອັນນິ້ວມືນີ້, ຊັ້ນທີສອງຈະເຮັດຢູ່ 11 ແລ້ວກະຊັ້ນທີສາມກະ 11 ນິ້ວຊີ້ນະ. ແລະແລ້ວຫຼັງຈາກທີ່ເຮົາເຮັດມືແລ້ວກະມາສຽບດອກໄມ້ຈັ່ງຊີ້ໄວ້ ແລ້ວກະສຽບນິ້ວມືຈັ່ງຊີ້ໄວ້ ເວລາປະກອບມັນຈຶ່ງງ່າຍນະ. ໂອ້ ກວ່າຊິເຮັດໄດ້ແຕ່ລະອັນບໍ່ໄດ້ງ່າຍໆເລີຍ. ອັນນີ້ມີຄົນຊ່ວຍຫຼາຍໆຄົນນະ ກະຄືພີ່ນ້ອງ ຫຼືວ່າຍາດຕິພີ່ນ້ອງມາງານລອງຊີ້ລະ ພາກັນເຮັດ. ສ່ວນເຈົ້າສາວກະຄືບໍ່ໄດ້ເຮັດຫຍັງເລີຍ ຕ້ອງມາເບິ່ງຂັນໝາກເບັງ ແລ້ວກະມາປະກອບຂັນໝາກເບັງຈັ່ງຊີ້ໝົດມື້ເລີຍ. ຫຼັງຈາກທີ່ປະກອບນິ້ວມືແລ້ວຈັ່ງຊີ້ ແລ້ວກະມາເໜັບດອກໄມ້ໃສ່ ແລ້ວກະມາເຮັດແມ່ໂຕທີສອງໄດ໋. ກ່ອນທີ່ຈະໄດ້ຂັນໝາກເບັງມັນກະບໍ່ງ່າຍເລີຍ ເຮັດແມ່ກະຈັ່ງຊີ້ແຫຼະ ເຮັດແມ່ແລ້ວ ແລ້ວກະມາປະກອບໃສ່ອີກໂຕທີສອງ ກະເພື່ອຊິໄດ້ແຕ່ລະອັນ ມັນຕ້ອງມີຄົນມາຈັບມາຈັ່ງຊີ້ຈັ່ງຊັ້ນຊ່ວຍ ມັນຕ້ອງຫຼາຍຄົນເຮັດ. ກະແມ່ນຢູ່ວ່າຂ້ອຍເປັນຜູ້ທີ່ອອກແບບຈັ່ງຊີ້ຈັ່ງຊີ້ ແລ້ວເຮັດໄດ້ຢູ່ ເບິ່ງກະບໍ່ແມ່ນຊ່າງດອກ ແຕ່ວ່າກະເບິ່ງນຳຢູທູບ ເບິ່ງນຳຕິກຕັອກໄປຊີ້ນະ ແລ້ວກະພໍຮູ້ຢູ່ ແລ້ວກະມາພາກັນເຮັດຈັ່ງຊີ້ຈັ່ງຊີ້ ແລ້ວກະອອກມາປະມານນີ້ລະທຸກຄົນ. ເບິ່ງນຳກັນວ່າງາມບໍ່ ແຕ່ກະສ່ຳນີ້ແຫຼະ ເພາະວ່າເຮົາບໍ່ແມ່ນຊ່າງເດ້ ເພາະວ່າເຮົາກະເຮັດຕາມຄວາມເຂົ້າໃຈທີ່ເຮົາເບິ່ງຕາມເຂົາເຮັດຈັ່ງຊີ້ນະ ມັນກະໄດ້ສ່ຳນີ້ ແລ້ວກະຖືວ່າໂອເຄຢູ່ ກະເພາະວ່າບໍ່ໄດ້ເສຍຄ່າຈ້າງເຂົາຈັ່ງຊີ້ນະ ກະເຮັດເອງຫັ້ນນະ ເພາະວ່າເງິນເຮົາກະຈະໄດ້ເອົາໄປຊື້ອັນອື່ນ. ຫຼັງຈາກທີ່ເຮັດແລ້ວເປັນທີ່ຮຽບຮ້ອຍແລ້ວໄດ໋ ປໍ້ ຂັນໝາກເບັງຄືໃຫຍ່ກ່ອນຄົນ ເບິ່ງຄົນຜູ້ນ້ອຍໆ ເຮັດຂັນໝາກເບັງຜູ້ໃຫຍ່ເປັນແລ້ວ. ມື້ອື່ນເຊົ້າກະມາເບິ່ງງານນຳກັນ ຜົນງານອອກມາກະຈັ່ງຊີ້ລະທຸກຄົນ.